ສະບາຍດີມະຫາເສດຖີທຸກໆທ່ານກັນເລີຍ. ສະບາຍດີຜູ້ທີ່ເຂົ້າມາຊົມທາງເຟສບຸກແຟນເພຈ ແລະ ທາງຢູທູບ. ມື້ນີ້ແມ່ນວັນພຸດ ວັນທີ 5 ເດືອນ 2 ປີ 2020. ຕ້າຈະມາບອກແນວທາງເລກຫວຽດນາມບົນ ແລະ ລ່າງ ເປັນພຽງແນວທາງເທົ່ານັ້ນເດີ້. ຖືກຫຼືຜິດ ຢ່າສູ່ວ່າກັນໄດ໋ທຸກຄົນ. ເລກທີ່ຕ້າມານຳສະເໜີນີ້ແມ່ນເປັນເລກກຳລັງວັນເນາະ ແລະ ຫາເກັບສະຖິຕິຄວາມເປັນໄປໄດ້ເທົ່ານັ້ນ. ບໍ່ມັກກໍຜ່ານໄດ້ ບໍ່ໃຫ້ວ່າຫຍັງກັນເດີ້. ສຳລັບເລກທີ່ຕ້າມານຳສະເໜີນີ້ ຈະເຂົ້າທຸກມື້ເລີຍໄດ໋ ສັງເກດ ສາມາດເກັບສະຖິຕິຫວນຫຼັງໄດ້ ຄືເຂົ້າໄປເບິ່ງຢູ່ໃນເຟສບຸກນະ ຢູ່ໃນແຟນເພຈເຟສບຸກ ພິມຄຳວ່າ ເລກເດັດໆ ເລກເດັດໆ ຖືກທຸກງວດຊີ້ນະ ພິມເຂົ້າໄປ ພິມເຂົ້າໄປແລ້ວຈະເຫັນ ແຕ່ວ່າພິມເປັນພາສາລາວເດີ້ທຸກຄົນ ພິມເປັນພາສາລາວ ເລກເດັດໆ ຖືກທຸກງວດ ສາມາດເຂົ້າຕິດຕາມເບິ່ງຍ້ອນຫຼັງໄດ້ ສະຖິຕິທີ່ຜ່ານມາ. ຄັນຖ້າບໍ່ເຂົ້າໂຕກົງກໍເຂົ້າໂຕກັບຊີ້ນະ ຄືບອກ 01 ຊີ້ ມັນກະໄປອອກຢູ່ 10 ຄືງວດມື້ວານນີ້ເດ. ມີແຕ່ວ່າຢ່າລືມກັບກັນເດີ້ທຸກຄົນ ກັບໂລດ ບາງທີອາດຈະຖືກທຸກຄົນ. ດຽວຕ້າຈະເນັ້ນໂຕເດັ່ນໃຫ້ ໂຕເດັ່ນມື້ນີ້ກະບໍ່ມີຫຼາຍຊຸດເທົ່າມື້ວານນີ້. ໂຕເດັ່ນມື້ວານນີ້ກະມີ 15 ຊຸດເນາະ ສຳລັບຜູ້ໃດທີ່ເຂົ້າຕິດຕາມເບິ່ງຈະຮູ້ນຳເດີ້ທຸກຄົນມື້ນີ້. ເບິ່ງວ່າຈະເຂົ້າໂຕກົງບໍ່ມື້ນີ້ ຫຼືວ່າຈະເຂົ້າໂຕກັບເນາະ ດຽວຕິດຕາມ. ຕ້າຈະລົງໃຫ້ທຸກໆມື້ເນາະ ລວມທັງໝົດມີ 21 ຊຸດ ກະບໍ່ຫຼາຍເນາະ ຖ້າຖືກກະໄດ້ກຳໄລ ຖ້າບໍ່ຖືກກະບໍ່ເປັນຫຍັງ ງວດໜ້າຍັງຢູ່ເນາະ. ສ່ຽງໂຊກ ມັນກະຕ້ອງສ່ຽງແບບນີ້ລະເນາະ ຄຳວ່າສ່ຽງໂຊກເນາະ. ເອົາ ເຮົາມາວັດດວງໄປນຳກັນເນາະພວກເຮົາ ວ່າໃຜຈະເປັນຜູ້ໂຊກດີມື້ນີ້. ຈະເນັ້ນໂຕເດັ່ນໃຫ້ ມື້ນີ້ຈະມີໂຕເດັ່ນໃດແດ່ເນາະ? ໃຫ້ເບິ່ງມີໂຕໃດແດ່ ໂຕເດັ່ນ. ໂຕເດັ່ນເຮົາມື້ນີ້ມີ 05 05 50 ເນາະ ສາມາດກັບໄດ້ ແລະກໍມີ 07 70 ເນາະ ເລກປາ ແລະກໍ 08 80. ໂຕຂີດກ້ອງນີ້ໄວ້ແມ່ນໂຕເດັ່ນເນາະ ສາມາດເອົາໄປໃຊ້ໄດ້. ໃຫ້ມີອີ່ຫຍັງອີກແດ່? ໂຕໃດເນາະ? 75 57 ເນາະ ໂຕເດັ່ນເຮົາມາແລ້ວ 75 57 ແລະກໍ 85 58 ເນາະ. ເລກເສືອບໍ່? 78 87 ເນາະ. ລວມທັງໝົດມີ ສອງ ສີ່ ຫົກໂຕ ມີພຽງຫົກໂຕເທົ່ານັ້ນ ສາມາດໄປກັບໄດ້. ກັບກະມີ ທັງໝົດກະມີ 12 ມີ 12 ໂຕກັບນະ. ຂໍໃຫ້ທຸກທ່ານໂຊກດີເດີ້. ມັນຈະມີຫຼັກເດີ້ ຫຼັກ ສາມາດເອົາຫຼັກໃສ່ໄດ້. ຫຼັກເຮົາກໍຈະມີຫຼັກ 2 ຫຼັກ 3 ຫຼັກ 4 ສາມາດຈັບຫຼັກໄດ້ ສຳລັບໃຜທີ່ມີໂຕເລກໃນໃຈ ສາມາດຈັບໄດ້. ໂອ້ ມື້ນີ້ຝັນດີບໍ່? ມື້ນີ້ຝັນເຫັນປາບໍ່? ຊິຫຼັກຫຍັງ ມັກຫຼັກຫຍັງ ຈັບໃສ່ໄດ້ເລີຍ. ສຸດທ້າຍກະຂໍໃຫ້ທ່ານໂຊກດີ ເປັນເສດຖີໃໝ່ກັນເລີຍ. ອຸ້ຍ ລືມບອກໄປ ເລກນີ້ສາມາດມາໄດ້ທັງບົນທັງລ່າງເດີ້. ຝາກກົດໄລ ກົດຕິດຕາມ ເພື່ອຈະບໍ່ພາດໃນການຖືກເລກຄັ້ງຕໍ່ໄປເດີ້. ຂໍຂອບ